ມື້ນີ້ໄດ້ມາທົດລອງການກວດເຈ້ຍສອບເສັງ. ຈະສັງເກດເຫັນວ່າເຈ້ຍສອບເສັງໂຕນີ້ແມ່ນຈະມີຂະໜາດທີ່ບໍ່ໄດ້ສົມສ່ວນປານໃດເນາະ. ເບື້ອງຂວາມືຈະຮູ້ສຶກວ່າມີຂະໜາດກວ້າງກວ່າ. ເວລາສະແກນເຂົ້າມາເບິ່ງແບບຜ່ານໆ ຈະເປັນແບບນີ້. ແລ້ວກໍຈະມີບາງໃບທີ່ວ່າເຫັນວ່າມັນຈະງ່ຽງເນາະ ຈະບໍ່ຊື່ຕາມແບບ ແຕ່ກໍບໍ່ແມ່ນບັນຫາ. ເຮົາລອງມາສະແກນກັນເບິ່ງເນາະ ວິຊາພາສາອັງກິດ. ລອງທົດສອບເບິ່ງວ່າມັນຈະເປັນແນວໃດ. ຫຼັງຈາກສະແກນແລ້ວເຫັນວ່າເລກໂຕະບໍ່ມີບັນຫາເນາະ ສາມາດສະແກນຜ່ານ. ລອງສົ່ງເຂົ້າເຊີເວີເບິ່ງ. ຈາກນັ້ນເຮົາກໍມາເປີດຕົວໂປຣແກຣມປະມວນພາບ ເລືອກວິຊາທີ່ຈະປະມວນ. ຜ່ານເນາະ ມາກັ່ນກອງເບິ່ງບັດນີ້. ວິຊາພາສາອັງກິດຈະມີຢູ່ 40 ຂໍ້ເນາະ. ລອງກັ່ນກອງໂຕເທົ່າກັບ 40 ຂໍ້ເບິ່ງເນາະ. ເລືອກ ຈາກນັ້ນເຮົາກໍມາເບິ່ງໂຕທີ່ໃຫຍ່ກວ່າໄດ້ມີບໍ່ ໂຕທີ່ນ້ອຍກວ່າເດ້. ເບິ່ງຫົວບົດຕໍ່ໄປ ມີນ້ອຍກວ່າບໍ່? ເຮົາກໍເປີດເບິ່ງເນາະ. ກໍສັງເກດເຫັນວ່າຂໍ້ທີ 35 ເຂົາເຈົ້າບໍ່ໝາຍ ຖືວ່າຖືກຕ້ອງແລ້ວເນາະ. ເບິ່ງຂໍ້ຕໍ່ໄປ ໂຕນີ້ກໍສັງເກດເຫັນວ່າ ຂໍ້ທີ 29 ເນາະ ມັນບໍ່ໝາຍແຈ້ງປານໃດ ເຮັດໃຫ້ເຈ້ຍມັນບໍ່ຈັບ. ສະນັ້ນເຮົາກໍລອງມາປັບຄວາມເຂັ້ມຂອງຂະໜາດພາກສ່ວນໝາຍຄຳຕອບນີ້ຫຼຸດລົງເນາະ. ລາວສັງເກດເບິ່ງ ຫຼັງຈາກປັບຈາກ 27 ມາເປັນ 23 ຖືວ່າຜ່ານ. ສະນັ້ນເຮົາກໍແອັບພລາຍໄດ້. ຈາກນັ້ນເຮົາກໍສາມາດລຶບຂໍ້ມູນທີ່ກັ່ນກອງອອກໄດ້. ນີ້ເຮົາເບິ່ງຂອງບົດຕໍ່ໆໄປ ມີຫຼຸດ ມີບໍ່ ໃຫຍ່ກວ່າເດ້ ບໍ່ມີເນາະ ສະແດງວ່າຜ່ານໄປແລ້ວ. ເຮົາລຶບໄປສອງຂໍ້ ສອງຫົວບົດ ຖືວ່າຕ້ອງໄດ້ມາປະມວນພາບຄືນໃໝ່. ຫຼັງຈາກນັ້ນເຮົາກໍມາກັ່ນກອງຕື່ມ ກັ່ນກອງໂຕທີ່ນ້ອຍກວ່າ 40. ເລືອກຫົວບົດ ຖືວ່າມີຕົວດຽວເນາະທີ່ມັນເຈີ. ຕົວນີ້ອາດຈະເປັນຍ້ອນເຂົາເຈົ້າບໍ່ໝາຍເອງເລີຍເນາະ. ຂໍ້ທີ 35 ກໍຖືວ່າຈຳເປັນແລ້ວເນາະ ຕ້ອງໄດ້ປ່ອຍຜ່ານ. ຖືວ່າການກວດເບື້ອງຕົ້ນແມ່ນຖືວ່າສຳເລັດເນາະ ການກັ່ນກອງ. ແລ້ວເຮົາກໍຕ້ອງໄດ້ກວດໄປເປັນແບບ ລັກສະນະແບບນີ້ໄປເລື້ອຍໆເນາະ ຈົນກວ່າເຮົາຈະບໍ່ພົບຂໍ້ຜິດປົກກະຕິ ສິ່ງຜິດປົກກະຕິ. ທີນີ້ເຮົາກໍລອງມາກັ່ນກອງເບິ່ງຂໍ້ຕໍ່ໄປ ແລ້ວກໍກວດເບິ່ງ ຕົວນີ້ເຂົາເຈົ້າໝາຍບໍ່ເຂັ້ມ ກໍເຮັດໃຫ້ໂປຣແກຣມບໍ່ຈັບເນາະ. ນີ້ເຮົາສາມາດທົດລອງໂດຍການລົດຂະໜາດເປີເຊັນຕົວນີ້ລົງ ໂປຣແກຣມມັນກໍອາດຈະຈັບກໍໄດ້ເນາະ ແຕ່ວ່າກໍຕ້ອງໄດ້ທົດລອງ ແລ້ວກໍພຣີວິວເບິ່ງ ພຣີວິວເບິ່ງຕົວນີ້ 16 ມັນຈຶ່ງຈັບເນາະ ກໍຖືວ່າຜ່ານເນາະ ເຮົາແອັບພລາຍ ຖືວ່າຜ່ານກ່ອນ. ຕົວນີ້ເດ້ ຕົວນີ້ໃນຂະນະທີ່ເຮົາລົດລົງມາເປັນ 16 ຖືວ່າຕົວນີ້ກໍຜ່ານ ມີແຕ່ວ່າເຮົາລຶບຕົວທີ່ກັ່ນກອງຫັ້ນອອກ. ຫຼັງຈາກນັ້ນເຮົາກໍໄປປະມວນພາບຄືນໃໝ່ ສຳລັບວິຊາ ເມື່ອກີ້ນີ້ວິຊາພາສາລາວ ເອົາວິຊາຄະນິດສາດ ຂໍໂທດ ສອງໃບ ນີ້ກໍມາກັ່ນກອງຄືນໃໝ່ ວິຊາຄະນິດສາດເນາະ. ກັບ 40 ເພາະມັນຈະຈັບບໍ່ເບິດ ບໍ່ເບິດ. ສະແດງວ່າການກັ່ນກອງມາຮອດນີ້ຖືວ່າສຳເລັດເນາະ, ຖືວ່າເຮົາຈະໄປຂັ້ນຕອນຕໍ່ໆໄປ ຄືໃສ່ຄະນານຕອບ ແລ້ວກໍກວດໃຫ້ຄະແນນ.